ສະອອນເດ້ ກິນໄດ້ສະເພາະຕອນນີ້ເດີ ພໍ່ແມ່ພີ່ນ້ອງ. ຜັກອັນນີ້ ມັນແກ່ຫຼາຍກໍກິນບໍ່ໄດ້ ກິນດິບບໍ່ໄດ້ຫັ້ນນະ. ເຫັນຜັກອັນນີ້ແລ້ວຄິດເຖິງຕົ້ມເຂົ້າ ເຂົ້າຕົ້ມຫັ້ນນະເນາະ ເຂົ້າຕົ້ມຫັ້ນນະ. ເຂົ້າຕົ້ມຄືໂຈກນັ້ນ. ກັນເລີຍ ປະສານເລີຍ ມັນມາຕອນປະສານກັບຂ້ອຍເລີຍ. ໂອ້ຍ ເອົາປະສານຊິງຈໍໆນີ້ ໂອ້ຍ ຢາກເຮົາຄິດແມ່ນ ຮະ ເພາະວ່າລົດຂ້ອຍມັນຝົນ ຢ່າສູດເລີຍລົດຂ້ອຍເລີຍ ທາງເດັດຕັ້ງແຕ່ຕອນແລກ. ສະບາຍດີພໍ່ແມ່ພີ່ນ້ອງ ຕອນເຊົ້າໆ ຍິນດີຕ້ອນຮັບເຂົ້າສູ່ສວນບ່າວນົງ. ໂຕ ມື້ນີ້ຊິມາພາພໍ່ແມ່ພີ່ນ້ອງມາເບິ່ງສວນ ຫຼາຍເດືອນແລ້ວບໍ່ໄດ້ອັບເດດ. ໂຕ ທາງພຸ້ນກໍເປັນມະເຂືອ ພໍ່ແມ່ພີ່ນ້ອງ ເປັນຫຼຸມ ເປັນຫຼຸມ ເປັນມະເຂືອ. ຕົວນີ້ຊຸດທຳອິດ ເລີ່ມໃຫຍ່ແລ້ວຕົວນີ້. ຂຸມ ປູກຕາມຂຸມຕາມຫຼຸມ. ຕົວນີ້ຊຸດທຳອິດໄປແລ້ວ ໃຫຍ່ແລ້ວຕົວນີ້ ໃຫຍ່ແລ້ວ ແຕ່ຜົນຍັງນ້ອຍຢູ່. ໂອ້ ພີ້ ຊິຖົມໄປເລີຍນີ້. ຢ່າຖົມຂອງກັນແມ່. ໄກ່ນ້ອຍ ເພິ່ນວ່າໄກ່ນ້ອຍ ເພິ່ນມາເຂ່ຍຫາຢູ່ຫາກິນເນາະ ທຳມະດາ ທຳມະຊາດ. ອັນນີ້ໝາກພິກ ໝາກພິກ ປູກໃສ່ດິນກັບປູກໃສ່ ອັນນີ້ ປູກໃສ່ນີ້ດິ ງາມ ພໍ່ແມ່ພີ່ນ້ອງເນາະ. ປູກໃສ່ນີ້ຮູ້ສຶກວ່າປູກມື້ດຽວກັນ ອັນນີ້ນ້ອຍ ອັນນີ້ໃຫຍ່. ໂຕນີ້ ບ່າວນົງຄິດວ່າ ສານອາຫານມັນບໍ່ໄດ້ໄປໃສ ມັນຢູ່ແຕ່ໃນຖົງ ບໍ່ຄືໃນດິນ ໃນດິນແລ້ວມັນກະຈາຍ ມັນລະລາຍໄປຕາມດິນເນາະ. ໂຕນັ້ນກະຫ່ຽວແຫ້ງ. ໂຕນີ້ໃບກູດແມ່ພີ່ນ້ອງ ຈັກສາເຫດມາແຕ່ໃສ ໃບຫຍິກໃບງໍ. ນີ້ ຫຼາຍຖົງເຕີບເດ້ນີ້ ພໍ່ແມ່ພີ່ນ້ອງ. ລອງເບິ່ງວ່າຕົງນີ້ມັນຖືກແດດຕອນເຊົ້າ ມັນຊິໂອເຄບໍ່? ປູກມະເຂືອຊະນີ້. ພໍດີຕົ້ນພິກຕົ້ນໜຶ່ງມັນຕາຍໄປພຸ້ນນະ ບໍ່ຮູ້ສາເຫດ ຕາຍແບບບໍ່ຮູ້ສາເຫດ. ອັນນີ້ກໍຕົ້ນພິກ ຕົ້ນພິກ ຕົ້ນເຕ້ຍໆ ໝາກແລ້ວ ຈັ່ງໃດເນາະ ຄືບໍ່ເຫັນສູງນຳໝູ່ ຕົ້ນເຕ້ຍກໍໝາກແລ້ວ. ຖົ່ວພູນີ້ກະໄດ້ກິນຢູ່ຊຸດໜຶ່ງ. ໂຕນີ້ກໍຕົ້ນພິກ ຕົ້ນເຂືອ ຕົ້ນມະເຂືອ. ແຖວນີ້ກໍບໍ່ຢາກປູກປານໃດ ເພາະວ່າຕ້ອງດຶງສາຍຢາງລາກໄປລາກມາ. ນີ້ຕົ້ນມະເຂືອຍັງຢູ່ ໃຫ້ພີ່ນ້ອງ ຊິຫຼົກໄປໃຫ້ສາວພອນໂຕນີ້ແຫຼະ ໃຫ້ເພິ່ນໄດ້ປູກ. ໂອ້ ຫຼາຍຕົ້ນຢູ່ເດ້ ພີ່ນ້ອງພຸ້ນ ໃຜວ່ານ້ອຍ ຖ້າກ້າເບິດນີ້ກະ ໂອ້ຍ ເຫຼືອກິນເຫຼືອໃຊ້. ຕົ້ນຜັກສະລະແໜ່ ມະເຂືອເທດນີ້ກະໄດ້ກິນຫຼາຍຊຸດແລ້ວ ຍັງເຫຼືອແຕ່ໂຕນີ້ຍັງທັນໝາກ ມະເຂືອເທດ. ອັນນີ້ຜັກບໍ່ຢາກເປັນໄປພີ່ນ້ອງ ຕົ້ນອັນນີ້ ຕົ້ນຫຍັງລະ ລືມລະ. ນີ້ໆ ຕົ້ນນີ້ຫຍັງນໍ ກິ່ນຫອມອະລ່ອຍ ຫອມແຍ່ ຫອມແຍ່. ບ່າວນົງກໍເກັບຊອງໄວ້ນີ້ແຫຼະ ຢ້ານລືມຊື່ມັນ ໄກ່ມັນກິນໄປພີ່ນ້ອງ. ກະທຽມ ກະທຽມປູກກໍບໍ່ໄດ້ກິນ ບໍ່ໄດ້ໃຊ້ຫຍັງ ບໍ່ຄ່ອຍໄດ້ກິນຊ້ຳ ປູກໄປຊື່ໆ. ອັນນີ້ກໍຕົ້ນພິລິກ ໝາກແລ້ວ ລອງໃສ່ສູດໃຫ້ພີ່ນ້ອງເພິ່ນແນະນຳມາ ແມ່ເພິ່ນໂທມາ ໃສ່ຫຍັງເກາະ M150 ກັບຜົງຊູລົດ. ອັນນີ້ນີ້ຜັກ ຜັກແຍ່ ຫອມແຍ່ ຫອມແຍ່ ໃຜພີ່ນ້ອງ ຫອມແຍ່. ກິ່ນມັນບໍ່ຄືຜັກຊີຫອມ ກິ່ນມັນຊິແປກໆ ບໍ່ເຄີຍປູກ ລອງປູກເບິ່ງ. ໝ່ອງນີ້ຫັ້ນລອດຈາກໄກ່ ເພາະວ່າໄກ່ມັນມັກກິນ. ສ່ວນອັນນີ້ ໝາກມັນແຫຼະ ແກ່ໄປແລ້ວ ບໍ່ໄດ້ກິນຍອດຊ້ຳ ໄດ້ກິນແຕ່ຊ່ວງຝົນ ຊ່ວງປູກແລກໆ ກໍບໍ່ເປັນຫຍັງ. ຖົ່ວນີ້ກໍໄດ້ກົນອອກແລ້ວ ແຖວນີ້ແພ້ນະ ຕຽມຊິລົງຕົວໃໝ່. ບໍ່ຮູ້ວ່າຊິລົງອີ່ຫຍັງໃຫ້ຊະນະໄກ່. ອັນນີ້ກະຜັກອີ່ຫຍັງໄປພີ່ນ້ອງ ລົກກິນຄູ່ມື້ໄດ໋ນີ້ໄດ໋. ໄກ່ກິນບໍ່ໄດ້ແລ້ວ ໃຫຍ່ແລ້ວນີ້ ໃຫຍ່ແລ້ວ ກິນບໍ່ໄດ້ແລ້ວ. ນີ້ກະມະແຕງ ປູກມະແຕງ ປູກມະແຕງໄວ້ຫ້າຖົງ ຫ້າຖົງດຳ. ອັນນີ້ຜັກຫຍັງເນາະ ຜັກອັນນີ້ແມ່ນພີ່ນ້ອງ ຈັກຜັກອີ່ຫຍັງແຫຼະ ຜັກອັນນີ້ ບ່າວນົງກໍຊື້ມາ ຄິດວ່າຕົວໃດມັນມັກກິນກໍຊື້ມາ ບໍ່ແມ່ນມັກກິນດອກ ຄິດວ່າຜັກຕົວໃດມັນກິນໄດ້ ຊື້ມາເລີຍ. ແຕ່ວ່າກໍບໍ່ແພ້ໄກ່ ໄກ່ນ້ອຍນີ້ ນີ້ ນີ້ ຈິບ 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 ຈິບ. ໄກ່ນ້ອຍບໍ່ມີແມ່ ໄກ່ນ້ອຍ ແມ່ໄປເອົາແຟນໃໝ່ແຫຼະ ແມ່ລູກຍັງທັນໃຫຍ່ໄປເອົາແຟນໃໝ່ແລ້ວ. ອັນນີ້ກໍມະເຂືອ ໝາກພິກ ເລີ່ມແຕກດອກອອກຜົນແລ້ວ ກັບຖົ່ວ ຖົ່ວພູ ຖົ່ວພູເດ້ນີ້ ໄປພຸ້ນນະ. ບ່າວນົງເສຍດາຍເດ້ໂຕນີ້ ແຖວນີ້ບ່າວນົງເສຍດາຍ ບ່າວນົງຜິດພາດໝ່ອງໃດ ຄຸມນ້ອຍ ໃສ່ປຸ໋ຍນ້ອຍ ຄຸມນ້ອຍກັບໃສ່ປຸ໋ຍນ້ອຍ ແລ້ວບັດນີ້ກະ ແຖວນັ້ນໜ້າຈະໄດ້ຢູ່ ໄປພຸ້ນນະ ໜ້າຈະໄດ້ຢູ່ ເພາະວ່າໝ່ອງນັ້ນດິນມັນດີຢູ່ແຖວນັ້ນ ແຖວໝ່ອງນີ້ນີ້ບໍ່ໄດ້ເລີຍຂີ້ດິນ ດິນມັນຈະເປັນແບບນີ້ ໄປພຸ້ນນະ. ນີ້ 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 ເປັນດິນແດງໆ ເປັນດິນແດງແບບ ແຖວນັ້ນມັນຊິເປັນດິນດຳແດ່ ເຂົ້າໂພດບ່າວນົງ ສາລີ ສາລີດຳ ບໍ່ປານໃດເວີຍພີ່ນ້ອງ ປູກສາລີຕອນນີ້ ຜິດພາດໝ່ອງໃດ ບ່າວນົງຜິດພາດໃສ່ໃນຫຼາຍໂພດ ແລ້ວບັດນີ້ມັນຍາດສານອາຫານກັນ ສານອາຫານກໍບໍ່ເຖິງກັນນີ້ແຫຼະ ໄດ້ເບິ່ງແຕ່ຊ່ວງເຊົ້າ ຊ່ວງແລງກໍກັບມາຄ່ຳ ມັນກໍເລີຍອັນນັ້ນ ທາງຫຼັງກໍໃສ່ຖົ່ວແທນ. ຕົວນີ້ກໍຊິໄດ້ເອົາອອກແລ້ວພີ່ນ້ອງ ຄາວມັນບໍ່ຂຶ້ນ ມັນບໍ່ຂຶ້ນຄືດັ່ງຝັນ. ປູກໄດ້ແຕ່ຊ່ວງນັ້ນກັບຊ່ວງນີ້ແຫຼະ. ມື້ໜ້າຊິຮື້ອອກປູກໃໝ່ໄປພີ່ນ້ອງ ເອົາໝາກຖົ່ວມາປູກແທນ. ມື້ນີ້ຊິພາເກັບຜັກອັນນີ້ມາກິນກ່ອນໄປພີ່ນ້ອງ ໄປ. ມາເກັບຜັກບາດນີ້. ເປັນຫວັດເປັນໄອອີກແລ້ວ ພໍ່ແມ່ພີ່ນ້ອງ. ໝ່ອງໃດໜາໆ ລະຊິເອົາອອກພີ່ນ້ອງ ໝ່ອງໃດທີ່ໜາໆ ທີ່ ມັນຈັ່ງຊິບໍ່ໄດ້ຍາດອາຫານກັນດອກວ່າ. ຈະໄດ້ແກ່ໆ ລະຊິເອົາອອກ ພໍ່ແມ່ພີ່ນ້ອງ. ຕົວໃດອ່ອນໆ ກໍບໍ່ເກັບ ເອົາໄວ້ໃຫ້ມັນເປັນ ສະອອນເດ້ ກິນໄດ້ສະເພາະຕອນນີ້ເດີພໍ່ແມ່ພີ່ນ້ອງ. ຜັກອັນນີ້ ມັນແກ່ຫຼາຍກໍກິນບໍ່ໄດ້ ກິນດິບບໍ່ໄດ້ຫັ້ນນະ. ເຫັນຜັກອັນນີ້ແລ້ວຄິດເຖິງຕົ້ມເຂົ້າ ເຂົ້າຕົ້ມຫັ້ນນະເນາະ ເຂົ້າຕົ້ມຫັ້ນນະ. ເຂົ້າຕົ້ມຄືໂຈກນັ້ນ. ຫາເລືອກອີ່ໂຕວົງໜາໆ ນີ້ແຫຼະ ກວ່າຊິໄດ້ກິນ ພໍ່ແມ່ພີ່ນ້ອງເອີຍ. ກັນໄກມັນອັນນີ້ໂພດ ກວ່າຊິໄດ້ກິນ ບັກຫຼາຍເດືອນເດ້ນີ້. ເພື່ອຊິໄດ້ກິນ. ໂດນເກືອບເດືອນສອງເດືອນ. ແຕ່ໄດ້ກິນແລ້ວມັນກໍຄຸ້ມຢູ່ ພີ່ນ້ອງ ມັນຫຼາຍ. ຜັກອັນນີ້ຄວນປູກໄວ້ກິນ. ວ່າຈັ່ງໃດ? ຢຸດ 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 ມາກິນທານນະ ເຈົ້າໂອນ ໂອນຊະ. ໂອ້ ແມ່ນໆ. ໜ້າປ້າຍ ໜ້າປ້າຍ ໂອ້ຍ ຈະໄປປະລະທາງເລກ 9 ຕອກໄປໜ້ອຍ ໂອນຍອດກວ່າ. ໄປເອົາ ໄປເອົາຢູ່ໃສ ອັນນີ້ ຜັກປັ້ງນີ້ ມາເອົານີ້ ຕະຫຼາດເມືອງຊົນ ເອົາມາປູກໂດຍສະເພາະເລີຍນີ້ບໍ່? ແມ່ນ ແກ່ມັນລະ ປູກໃໝ່ ປູກມາກ່ອນ ປູກມາກ່ອນ ໄປນີ້ ຂຸດນ້ຳໃໝ່ກໍໄປລະ ເອົາ ອັນນີ້ກໍໄດ້ 50 ກວ່າ 50 ໂອ ເຄ ຕາມນີ້. ໂອ້ ເຈົ້າປູກອັນນີ້ເນາະ ນ້ຳພໍໄປພໍມາຕິນະ ເຫຼືອ ນ້ຳນະເຫຼືອ ແຕ່ບໍ່ມີເວລາຫົດ. ຕ້ອງຫົດເຊົ້າຫົດແລງ ຫົດໜ້ອຍເດ້. ເຂົາອັນນັ້ນຈະໃຊ້ໃນນີ້ບໍ່ ເຂົາອັນນີ້ ບໍ່ ອັນນັ້ນຂອງເຂົາ. ກັນເລີຍ ປະສານເລີຍ ມັນມາຕອນປະສານກັບຂ້ອຍເລີຍ. ປະສານຊິງຈ່ອໆ ນີ້. ໄລຍະ 50 ແມັດ ຮະ ເພາະວ່າລົດຂ້ອຍມັນໂຫດ ເສຍສູດເລີຍລົດຂ້ອຍໄດ້ ທາງເວັນແຕ່ຕອນແລງໄດ໋ ເວັນກໍເວັນຕອນແລງ ມັນກໍໄປຊື້ອັນນັ້ນຢູ່ພີ້ລົດ ໄປພີ່ນ້ອງ ກໍຊິເອົາຜັກໄປກິນກັບອາຫານ ອາຫານບໍ່ຫຼາຍດອກ ພໍໄດ້ກິນກັບພີ່ນ້ອງ. ຊ່ວງເຊົ້ານີ້ດິນມັນກໍຊື້ນຢູ່ ຊ່ວງບ່າຍໆ ທ່ຽງໆ ນີ້ດິນມັນເລີ່ມແຫ້ງແລ້ວ ແດດອອກແຮງພີ່ນ້ອງ. ຊ່ວງນີ້ແດດກໍເລີ່ມແຮງ ແຕ່ອາກາດຍັງເຢັນຢູ່. ເອົາ ມື້ນີ້ກໍຊິສ່ຳນີ້ກ່ອນໄປພີ່ນ້ອງ ເບິດສູ່ຄູ່ສູ່ຄົນ ຊິໄດ້ອຳລາພາຈາກກ່ອນເດີພີ່ນ້ອງ ລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍເນາະ. ຂອບອົກຂອບໃຈ ຂອບພະຄຸນຫຼາຍໆພີ່ນ້ອງ.